ບັນຍາກາດຢູ່ທີ່ຖ້ຳພະ ດຽວເຂົ້າໄປກາບພະ. ທາງທີ່ເຮົາຊິຂຶ້ນໄປ. ເພິ່ນຊິໄດ້ເກັບປີ້ເນາະ ຜູ້ລະ 5000 ໃນການຂຶ້ນໄປກາບພະ. ຜູ້ຊິຂີ່ເຮືອລອດຖ້ຳກໍໄດ້ເດີ ຜູ້ລະ 10000 ນີ້ ເຮືອລອດຖ້ຳ. ເຮົາຂຶ້ນໄປເທິງກ່ອນ ແລ້ວລົງມາກະມາເບິ່ງ ຊິໄດ້ຂີ່ບໍ່. ຢາກເຂົ້າເຮືອກໍມີຜູ້ພາໄປເດີ ຄູບາເດີ. ໂອ້ ມີຜູ້ພາໄປເນາະ. ຖ້າແມ່ນຄູບາບໍ່ຂຶ້ນແລ້ວກະ ລົງໄປ. ໂອ້ ຂຶ້ນແລ້ວກໍລົງເນາະ. ໂອ້ ເລິກບໍ່ປາ? ໂອ້ ເຈົ້າຊິຂຶ້ນແລ້ວຫຳ? ເຈົ້າເຝົ້າຢູ່ນີ້ບໍ່? ໂອ້ ເປັນແບບນີ້ເນາະ.